ຍັງບໍ່ຮຸ່ງ ບໍ່ຮຸ່ງເຕ້ຍເດ້ນີ້ເນາະ. ດຽວຂະຫຍາຍໄປ ປູກໄປນຳ ຜັກວົງຜັກຫົມຫວ່ານໄປເນາະ. ມັນຍາມແລ້ງເນາະ ຫຍຸ້ມບໍ່ໄຫວ. ແລ້ງບໍ່ ບໍ່ຕິເຈົ້າແຫຼະ ເຮົາກໍໄດ້ເນາະ. ຂະໜາດເຮືອນຜູ້ລາງຄົນເພິ່ນມີໄຫຼມີຫຍັງແທ້ໆ ກໍຍັງບໍ່ໄຫວຫັ້ນນະ. ອັນນີ້ຫຍຸ້ມ ອັນນີ້ໂດດ ເຮົາຫຍຸ້ມເນາະ ເພື່ອຊິເຕັມຄຸ ພີ່ນ້ອງເອີຍ. ບໍ່ຕິລາວ ໄດ້ສ່ຳນີ້ກໍຖືວ່າໂອເຄແລ້ວ ໃນການຢູ່ການກິນເນາະ ພໍໄດ້ໃສ່ແຈ່ວໃສ່ເກືອ. ເປັນໝາກເຜັດບໍ່ຈັນ ຊື້ມາຫວ່ານໃສ່ກ່ອນ ຫວ່ານຢູ່ ອອກຢູ່ບໍ່? ນີ້ແຫຼະ ເອົາຂຶ້ນມາກໍປະມານພຽງນີ້ກໍໄດ້ ບໍ່ກໍ່ຮອດນີ້ກໍໄດ້ ປະມານສາມກ້ອນນະ. ເດ້ ມາແລ້ວແມ່ນບໍ່? ກົວໃຊ້ 200. ໂອ້ ບໍ່ແມ່ນ. ອໍ ຂຸດນີ້ແຫຼະ ຂຸດຈຽດມານີ້ ເຮັດໂຄ້ງຊີ້ນະ ຈຽດ ເຮັດເລີຍບໍ່? ໂຄ້ງໄປແບບນັ້ນນະເອື້ອຍ ເຮົາຈັກຢູ່ບໍ່? ປາດໂທ້ ສຽງລົມພັດໃບຕົ້ນໄມ້ໃຫຍ່ ພີ່ນ້ອງເອີຍ ສວດ ສວດເນາະ. ນັ່ງຢູ່ໃຕ້ຕົ້ນໄມ້ໃຫຍ່ ກັດດຽວເບິ່ງງ່າດອກປອກຂາດກ່ອນໄດ໋ ພີ່ນ້ອງເອີຍເນາະ. ລຶງກຶງຄະຕຸ້ຍລົງມານີ້ແມ່ນໄດ້ຍ່ຽວໃຫ້ກັນກິນໂລດໄດ໋ ພີ່ນ້ອງເອີຍ. ໂທ້ ຫ່າງຫາຍໄປດົນນານເຕີບ ພີ່ນ້ອງເອີຍເນາະ ບໍ່ໄດ້ມາໃກ້ມາທັດ ແລ້ວກໍເຮັດໃຫ້ຫຼາຍຄູ່ຫຼາຍຄົນເນາະ ຄິດຮອດຄິດເຖິງ ມາຢ້ຽມມາຢາມທາງອ້າຍໝູແດ່ເດີ ວ່າຊັ້ນ ພີ່ນ້ອງເອີຍເນາະ. ລາວເປັນຈັ່ງໃດແລ້ວເນາະ ດຳລົງຊີວິດ ດຳລົງຊີບ ຢູ່ໄດ້ບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ເອົ້າ ລາວກໍຄືຊິຢູ່ໄດ້ນັ້ນແຫຼະ ພີ່ນ້ອງເອີຍເນາະ ຂະໜາດນີ້ແຫຼະ. ກໍມີແຕ່ຫາວຽກຫາງານເຮັດຫັ້ນແຫຼະ ວ່າຊັ້ນຊະ. ເຮົາຊິວຽນມາແຕ່ເລີຍໆ ກໍເປັນໄປບໍ່ໄດ້ເນາະ ພີ່ນ້ອງເນາະ. ມອບໝາຍຫຍັງໃຫ້ເພິ່ນເບິ່ງເພິ່ນແຍງ ແລ້ວກໍຮູ້ຈັກກັນເບິດ ແລ້ວກໍເບິດເທົ່ານັ້ນແຫຼະ ພີ່ນ້ອງເອີຍເນາະ. ເອົ້າ ແຕ່ວ່າມື້ນີ້ ພີ່ນ້ອງເອີຍເນາະ ທາງບ່າວຈັນຊິເຂົ້າມາດຳເນີນການເລື່ອງໜອງປາລາວ ວ່າຊັ້ນ ພີ່ນ້ອງເອີຍເນາະ. ພໍດີທາງແມ່ວັນສຸທິເພັດເພິ່ນວ່າຢາກໃຫ້ລາວນີ້ລ້ຽງປາເນາະ ພໍໄດ້ກິນໃນຄອບຄົວ ວ່າຊັ້ນ ພີ່ນ້ອງເອີຍ. ເນາະ ມື້ນີ້ກໍບ່າວຈັນໄດ້ສັ່ງດິນບລັອກ ແລ້ວກໍປູນ ພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ເພິ່ນບໍ່ວ່າງມາ ພີ່ນ້ອງ ເພິ່ນວ່າເປັນມື້ອື່ນເດີ ວ່າຊັ້ນເນາະ. ສັ່ງ 200 ກ້ອນກັບປູນຫ້າສອບ ຄືຊິພຽງພໍຢູ່ຕໍ່ການເຮັດໜອງປາລາວ ວ່າຊັ້ນຊະ ພີ່ນ້ອງເອີຍເນາະ. ເອົ້າ ກ່ອນອື່ນເນາະ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ. ໂອ້ ພີ່ນ້ອງເອີຍ ລົງຊ້າແດ່ໜ້ອຍໜຶ່ງມື້ນີ້ເນາະ ພີ່ນ້ອງເນາະ ເພາະວ່າ ອັນ ແລ່ນວຽກນຳເຮືອນ ພີ່ນ້ອງເອີຍເນາະ ພາລູກພາເມຍເຕີມຂອງເຂົ້າຮ້ານ ແລ້ວກໍພາລູກພາເມຍຫາຊື້ຫືຊື້ຢາເນາະ ປິ່ນປົວທີ່ບາດແຜລາວຫັ້ນແຫຼະ ນ້ຳຮ້ອນລວກ ແລ້ວກໍສົ່ງລູກສົ່ງເຕົ້າແດ່ ພີ່ນ້ອງເອີຍເນາະ. ກໍເລີຍຊ່ວງນີ້ກໍລົງຄລິບຊ້າໆແດ່ເດີ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ກັບທັກທາຍສະບາຍດີຄືເກົ່າ ມື້ນີ້ມາຕອນທ່ຽງໆ ນີ້ພີ່ນ້ອງເອີຍເນາະ ຄຽງກາຍຢູ່ພີ້ເນາະ. ປ້າ ຕົ້ນໝາກມ່ວງລາວບໍ່ຈັບເນາະ ພີ່ນ້ອງເນາະ. ຕອນນັ້ນດອກຫຼາຍດາຍ ພີ່ນ້ອງເອີຍ ແຕ່ວ່າຫາຍໄປເບິດເນາະ. ໜຶ່ງມານີ້ອາດຊິເປັນກັບຕົ້ນເພິ່ນຍັງບໍ່ແຂງແຮງເນາະ ຮາກເຫງົ້າເພິ່ນຍັງບໍ່ແຂງແຮງ ໄດ້ມາ ອັນ ລ້ຽງດອກລ້ຽງໝາກບໍ່ໄດ້ ວ່າຊັ້ນຊະເນາະ. ນີ້ເດ້ ແຮ່ກໍມີ ຊາຍກໍມີ ນີ້ພີ່ນ້ອງເອີຍເນາະ. ພໍໄດ້ຢູ່ດອກ ອັນກໍ່ນັ້ນ ເອົາໃຫ້ລາວຄົວເອົານີ້ແຫຼະ ພີ່ນ້ອງເອີຍເນາະ. ຄືຊິໄດ້ກິນນີ້ແຫຼະ ອັນນີ້ມັນຄືຊິໃຫຍ່ແລ້ວແຫຼະ ວ່າຊັ້ນຊະ. ປາດໂທ້ເນາະ ລາວຍ້ອມ ລາວຍ້ອມໄດ້ເດ້ນີ້ ພີ່ນ້ອງເອີຍເນາະ. ຍ້ອມແລ້ວ. ບໍ່ພໍໄດ້ຍັງຂັງ. ຍ້ອມໄດ້ເດ້ ພີ່ນ້ອງ ເຮັດອົງຕອງຢູ່. ດຽວຊິຊື້ສີມາເພີ່ມໃຫ້ໃໝ່ເນາະ. ພວກນີ້ຍັງບໍ່ທັນໄດ້ຍ້ອມ ມັນຈືດໆແດ່. ໂອ້ ຍ້ອມໄດ້ກໍດຽງອົງຕົງຢູ່ໄດ໋ນີ້ ພີ່ນ້ອງເອີຍເນາະ. ຄັກໆໆ ແປນຄັກອີ່ຫຼີ ລາວຖາງເບິດເນາະ ທາງນີ້ ເສຍແຕ່ວ່າມັນຕ່ຳເດ້ ພີ່ນ້ອງເອີຍ. ພາກັນມານັ່ງຢູ່ພີ້ບາດທີນີ້ເນາະ. ໂອ້ຍ ເອົາ ສະບາຍດີເນາະ. ສະບາຍດີ ສະບາຍດີ. ຫ້ວຍ ຄືພາກັນໃສ່ຊຸດສີແດງຄັກແທ້ມື້ນີ້ ບໍ່ຫຳ? ເອົ້າ ເປັນຫຍັງໝໍນັ້ນ ປາກເປັນຫຍັງຫະ? ມັນເປັນລົມແຮງວ່າ ປາກອັນມັນແຕກບໍ່? ມັນແຕກ ເຈັບ. ມັນແຮງ ມັນໃສ່ຢາ. ເອີ ທາຢາ. ໂອ້ ສ່ວນຫຼາຍຄົນເປັນຫຼາຍເດ້ໂຕນີ້ເນາະ ເຫັນບໍ່ ລຸງໜວດ ລຸງໜວດກໍສົບໂປໂຄໂລຢູ່ ມັນຮ້ອນໃນ ຕ້ອງກິນນ້ຳຫຼາຍໆ ບັກຫຼ້າເດີ. ກິນນ້ຳ ຄົນບໍ່ສະບາຍເລື້ອຍເດ້ຊ່ວງນີ້. ລູກສະອ້ວນກໍເປັນ. ລູກສະອ້ວນກໍເປັນ ພະຍາດໂຕນີ້ນີ້ຕິດຕໍ່ຫຼາຍທີ່ຊ່ວງນີ້ເນາະ. ບໍ່ແປກດອກ ມັນມັກເກີດກັບເດັກນ້ອຍ ແລ້ວກໍຜູ້ທີ່ບໍ່ຄ່ອຍມັກກິນນ້ຳເນາະ. ກິນນ້ຳບໍ່ຫຼາຍແລ້ວຊິເປັນ. ມັນດື້ໄປຫຼິ້ນ ກິນຮອດນ້ຳຮອດເຂົ້າ. ຕ້ອງກິນນ້ຳຫຼາຍໆເດີເນາະ. ພໍ່ໄປໃສລະມື້ນີ້? ເມືອບ້ານ ເມືອສົ່ງລົດໄຖປ້າ. ໂອ້ ເອົາລົດໄຖຫ້າງໆນີ້ເມືອສົ່ງລາວບາດນີ້. ມັນໃກ້ຊິຮອດຍາມນາ ລາວກໍ ຢືມລົດປ້າວ່າຊິເອົາອັນນັ້ນແກ່ໄມ້ມາເຮັດຖ່ານ ລາວບໍ່ໄດ້ເຮັດ. ອໍ ບໍ່ໄດ້ເຮັດ ບໍ່ມີໄມ້. ໂອ້ ແມ່ນແຫຼະ ເພິ່ນຖາງເບິດແຫຼະແຖວນີ້ເນາະ. ມັນເປັນ ເພິ່ນກໍແບບຫ່ວງແດ່ນະ ນາໃຜນາລາວແຫຼະພີ່ນ້ອງເອີຍເນາະ ເພາະວ່ານາໃຜນາມັນແຫຼະ ຊ່ຳແບບວ່າຫ່ວງກັນແລ້ວວ່າຊ່ວງນີ້. ຫ່ວງແລ້ວ. ມັນໄມ້ເປັນລາຄາເດ້ ເຮົາຊິໄປຕັດນີ້ ໂອ້ ມີຄວາມຜິດເດ້ພີ່ນ້ອງເອີຍເນາະ. ນອກຈາກຄົນຮູ້ຈັກຄັກແທ້ໄປຂໍໄປຫຍັງກັນ. ໄມ້ດຽວນີ້ຕັດເພິ່ນກໍໃຫ້ເດ້. ຢູ່ແຖວນີ້ບໍ່? ບໍ່ໄດ້ແລ້ວນີ້ເນາະ ມັນແປນໝົດແລ້ວພີ່ນ້ອງເອີຍ. ໂອ້ ເຮັດຫຍັງກໍຍາກເນາະ. ຊິເຮັດ ຍາກແລ້ວ ແລ້ວຕັດອ້ອຍແລ້ວກໍຢູ່ໃນນີ້ແຫຼະ. ເບິດແລ້ວບໍ່? ເພິ່ນປິດຮີບແລ້ວບໍ່? ປິດແລ້ວ. ເບິດແລ້ວບາດນີ້ເນາະ. ມີວຽກເຮັດ. ຈັກຊິເຮັດຫຍັງເນາະບາດນີ້ພີ່ນ້ອງເອີຍ. ມັນ ໄປສົ່ງລົດໄຖປ້າແລ້ວເພິ່ນຊິອັນນັ້ນ ຕັດເສົາ ເພິ່ນຈ້າງເພິ່ນຕັດເສົາ. ຊຸມເຈົ້າກໍມີແຕ່ຢູ່ສາມຄົນພໍ່ລູກນີ້ເນາະ. ຢູ່ ແມ່ລູກນີ້. ພໍ່ກໍແລ່ນໄປແລ່ນມາຫັ້ນ. ໃຄຢູ່ດອກ ເຮົາລຶ້ງກັນເບິດເດ້ແຖວນີ້ເນາະ. ຈັກກັນເບິດເລີຍເດ້. ໄດ້ຢູ່ດອກ. ຊິພາກັນຢູ່ແຕ່ເຮືອນ ກໍມັນບໍ່ມີເງິນຊື້ເຂົ້າຊື້ນ້ຳເດ້ເນາະ. ໂດຍ. ມັນກໍຕ້ອງໄປແລ້ວ ໄປຕິລາວແຫຼະພີ່ນ້ອງເອີຍ. ມີແຕ່ທີ່ແຕ່ດິນຫອມໆນີ້ເນາະ ຊິໄປລ້ຽງຊີບໄດ້ຕະຫຼອດກໍເປັນໄປບໍ່ໄດ້. ກໍຕ້ອງດີ້ນລົນແລ່ນຫາຮັບຈົງຮັບຈ້າງວ່າຊັ້ນຊະເນາະ. ໃຜເຮັດຈ້າງຫຍັງກໍໄປ ພີ່ນ້ອງເອີຍ. ເພິ່ນວ່າຈັກໜ້ອຍກໍມີວຽກແລ້ວ ສີດຢາ ມີວຽກຜູ້ຊາຍ. ແມ່ນໆ ແລ້ວຕັດອ້ອຍ. ມັນຊິມີອັນສີດຢາພວກອັນນີ້ເນາະ ພວກມັນ ພວກສີດອ້ອຍນີ້. ໂດຍ. ວ່າເຫັນນ້ອງອັນວ່າອັນນັ້ນເພິ່ນຕະຫຼອດແຕ່ເກົ່າຫັ້ນນະ ເຂົາ ນ້ອງອັນຜົວສາວເຕສາວຫຍັງນີ້ ເພິ່ນຊິມັກໄປສີດຢາໂຕນັ້ນ ອັນຕະລາຍເດ້ໂຕນັ້ນເນາະ. ໝໍເພິ່ນບໍ່ເຄີຍສີດຈັກເທື່ອເດ້ຢາ. ມັນແພ້ຮ່າງກາຍເຮົາຄືຫຍັງນີ້. ເອົາ ມີແຕ່ເບິ່ງແຫຼະ ຄັນມັນບໍ່ໄຫວກໍບໍ່ເຮັດເນາະ. ລອງເບິ່ງ ພີ່ນ້ອງເອີຍ. ແຕ່ເພິ່ນມັກແບບຕັດໄມ້ຕັດອັນນັ້ນແຫຼະ ຕັດເສົາ. ມັກພວກກັນ ພວກຜ່າໄມ້ຜ່າຫຍັງພຸ້ນເພິ່ນມັກເນາະ. ພາກັນກິນເຂົ້າກິນນ້ຳກັບຫຍັງແລ້ວຊະມື້ນີ້? ກິນແລ້ວ. ກິນກັບຫຍັງມື້ນີ້? ປາທູ ປີ້ງປາທູ. ອອກໄປຊື້ຢູ່ຕະຫຼາດນີ້ບໍ່? ຝາກເພິ່ນໄປຊື້ຕະຫຼາດນີ້. 100 ໂລ 40. ໃຄຢູ່ ມັນມີຕະຫຼາດຢູ່ອັນນີ້ພີ່ນ້ອງເອີຍ ຢູ່ປາກທາງຫັ້ນເນາະ. ກະມັນ ທີ່ແຕ່ບໍ່ມີແນວຂາຍເທົ່ານັ້ນ. ສ່ວນຫຼາຍນີ້ເປັນພວກອາຫານສົດ ພວກໝາກແຕງ ໝາກເຕົ້າເນາະ ຢູ່ພຸ້ນເນາະ. ເອົາຈັກເດືອນນີ້ກໍມານີ້ ຮອດແລ້ວບໍ່? 2-3 ເດືອນ ຮອດບໍ່? ຊິຮອດເບິ່ງລູກ ກໍໄດ້ 3 ເດືອນແລ້ວ 3 ເດືອນ. 3 ເດືອນນີ້ເດ້ພີ່ນ້ອງເອີຍເນາະ ເພິ່ນມາປົວລະບັດປັດເຄຍຢູ່ທາງພີ້ເນາະ. ເປັນຈັ່ງໃດແລ້ວຊະເນາະ ອັນໄກ່ກາຄືມີຊະໝໍ້ຊະມີຢູ່? ໂຕໜຶ່ງຕາຍເດ້ ໂຕໜຶ່ງໂຕຜູ້ຕາຍ ມັນສັບ ມັນຕອດກັນ ມັນຕອດກັນນະເຫຍົາ. ສູ້ຂ້ອຍເກືອຄູ່ມື້ ຂ້ອຍວ່າ ຕອນແລງກໍ ຕອນເພນກໍເກືອ ຕອນແລງກໍເກືອ ເອົ້າ ຄືຕາຍແລ້ວ ຄືບໍ່ໄດ້ກິນເຂົ້າໝູ່ ມັນຂົບ ມັນຕອດກັນເລີຍ. ນັ້ນແຫຼະ ມັນບໍ່ເປັນຫຍັງແລ້ວ ມັນກໍທຳມະດາແລ້ວຊ່ຳນັ້ນເນາະ. ໄປພັງແລ້ວ ຈ່ອຍ. ເພາະວ່າໄກ່ບໍ່ໄດ້ປ່ອຍເດ້ ສ່ວນຫຼາຍໄກ່ລ້ານເຮົານີ້ມັນຊິມັກປ່ອຍ ມັກກິນທຳມະຊາດ ແຕ່ວ່າຖ້າເຮົາປ່ອຍແລ້ວມັນກໍຊິສະຜັກສະຫຍ້າເຮົາເນາະ ບໍ່ໄດ້ໂຕນັ້ນ. ບ້ານສຸເລແລ້ວປ່ອຍມັນເຄຍຜັກພຸ້ນ. ໂອ້ ບໍ່ໄດ້ ບໍ່ໄດ້ ເຮົາເລຂັງເດ້. ເຖົ້າໂລເລຊື່ເພິ່ນ. ໄປ ສະພາບພາລາວບ່າວຍ່າງເລາະແດ່ ປາ ຖ້າເຮົາເລາະເບິ່ງຢູ່ຫັ້ນໄກ່ກາ ເບິ່ງ ປາໂທ້ ເບິ່ງ ພີ່ນ້ອງເອີຍເນາະ. ນີ້ແຫຼະຄອກໄກ່ລາວກໍເຮັດຂັງອີ່ຫຍັງຮຽບຮ້ອຍເບິດແລ້ວເດ້ເນາະ. ເລາະເບິ່ງກ່ອນ. ສ່ຳມ້ອຍຢູ່ ເພາະວ່າເພິ່ນຂັງໄວ້ເດ້. ມີແຕ່ໄກ່ແມ່ບາດນີ້ພີ່ນ້ອງເອີຍ ໄກ່ຜູ້ກໍຍັງຢູ່. ໂອ້ຍ ໃຫຍ່ເດ້ເນາະ ໂຕບັກໃຫຍ່ໆໜຶ່ງອັນນີ້. ມີແຕ່ໂຕໃຫຍ່ໆ ນີ້ ເບາະແລ້ວບໍ່? ໂອ້ ໄດ້ຈັກໂຕລູກ ອັນ ລູກຫຼ້າ? ສາມ ສາມໂຕໜຶ່ງ. ມັນບໍ່ໃຫຍ່ເນາະ ມັນບໍ່ແຜ່ປານໃດ ເພາະວ່າໄກ່ພັນໃຫຍ່ໄປຊີ້ນີ້ຈະ ອັນ ອອກລູກຈະບໍ່ແຜ່ເດ້. ຢ່າງໜ້ອຍກໍໄດ້ເພີ່ມມານີ້ເດ້ ສະມາຊິກສາມໂຕພີ່ນ້ອງ. ຈະເກືອເອົານ້ຳມາໃນ ໂອ້ ສະບາຍ ອັນນັ້ນຢູ່ ເພິ່ນເຮັດຄັກຢູ່ພີ່ນ້ອງເອີຍ ທາງພໍ່ແມ່ລາວເນາະ ລາວເບິ່ງຄັກອີ່ຫຼີ. ຜັກເນາະ ເປັນຈັ່ງໃດແຫຼະ ລົກກິນນຳຢາກເບິດແຫຼະເນາະ. ເບິດແລ້ວວ່າ. ເດ້ ອັນນ່າ ເບ້ຍໝາກພິກເນາະ ໝາກພິກກັບໝາກກັນຫຸ່ງ. ກຳລັງ ພີ່ນ້ອງ ບັກຫຸ່ງເຕ້ຍເດ້ນີ້ເນາະ. ດຽວຂະຫຍາຍໄປ ປູກໄປນຳ ຜັກວົງຜັກຫົມ ຫວ່ານໄປເນາະ. ມັນຍາມແລ້ງເນາະ ຫຍຸ້ມບໍ່ໄຫວ. ແລ້ງແບບ ບໍ່ຕິເຈົ້າແຫຼະ ເຮົາກໍໄດ້ເນາະ ຂະໜາດເຮືອນຜູ້ລາງຄົນເພິ່ນມີໄຫຼມີຫຍັງແທ້ໆ ກໍຍັງບໍ່ໄຫວຫັ້ນນະ. ອັນນີ້ຫຍຸ້ມ ອັນນີ້ໂດດ ເຮົາຫຍຸ້ມເນາະ ເພື່ອຊິເຕັມຄຸ ພີ່ນ້ອງເອີຍ. ບໍ່ຕິລາວ ໄດ້ສ່ຳນີ້ກໍຖືວ່າໂອເຄແລ້ວ ໃນການຢູ່ການກິນເນາະ ພໍໄດ້ໃສ່ແຈ່ວໃສ່ເກືອ. ເດ້ ໝາກເຜັດບໍ່ຈັນຊື້ມາຫວ່ານໃສ່ເດີ ຫວ່ານຢູ່ ອອກຢູ່ບໍ່? ນີ້ເດ້ ມັນກໍນີ້ເດ້ ມັນກໍອອກຢູ່ເດ້ ນີ້ ແມ່ນບໍ່? ໝາກເຜັດເດ້ນີ້. ອັນນີ້ໝາກເຜັດ ອັນນີ້ໝາກເຜັດບໍ່ຈັນຊື້ໃຫ້ ໝາກເຜັດ ລັກນ້ອຍໆເດ້. ເດ້ ມັນກຳລັງຂຶ້ນຢູ່. ດຽວຄ່ອຍຍັງຢອນອອກໄປ ໄປຈຸ້ມໃຜຈຸ້ມມັນບາດນີ້ ມັນຈັ່ງງາມ. ມັນກໍ ໂອ້ ແຫ້ງເດ້ພີ່ນ້ອງເອີຍ. ແມ່ເພິ່ນເຫັນໃນຄລິບເນາະ ເພິ່ນເອົາລົງນະ ຢູ່ຝັ່ງໄທນະພີ່ນ້ອງເອີຍ ມັນ ດິນອາກາດເພິ່ນຈະຕ່າງກັບເຮົາຫຼາຍເດ້ເນາະ. ຢູ່ຝັ່ງໄທມັນຊິມີຄວາມເຢັນ ແລ້ວກໍແບບວ່າ ປູກຫຍັງກໍງາມຫັ້ນນະ ພີ່ນ້ອງເອີຍ. ດິນອຸ້ມນ້ຳ ດິນແບບມັນອຸ້ມນ້ຳ ມັນກໍນີ້ແບບວ່າດິນພົງ ຖອກນ້ຳລົງໄປໄຫຼຈວກຈວກລົງພື້ນເລີຍນະເນາະ. ມັນຕ່າງກັນຫຼາຍ ດິນຟ້າອາກາດບ້ານເຮົາກັບເພິ່ນນະ ຄ້າຍໆດິນມັນຢູ່ໂພນນີ້ ຢູ່ບ້ານເຮົານີ້ເນາະ. ສາຍນ້ຳບໍ່ຫຼາຍທາງບ້ານເຮົາ. ແບບນ້ຳຢູ່ເລິກຫັ້ນນະ. ຖ້າຢູ່ຝັ່ງໄທນີ້ແບບວ່າມັນຊິຊຸ່ມ ດິນທາງບ້ານເພິ່ນຊິເປັນຄືດິນໂຄນນີ້ເດ້. ດິນດຳໆນະພີ່ນ້ອງເອີຍ. ເວລາເຮົາຂຸດຄູຄອງໃສ່ກົງໃສ່ໄກ່ ມັນກໍນ້ຳຢູ່ໂລດນະ. ຄືຢູ່ພີ້ນີ້ ໂອ້ ຢ່າໄປເຮັດເນາະ. ເພາະແບບວ່າຍາກຫັ້ນນະພີ່ນ້ອງເອີຍ. ນອກຈາກແບບວ່າເຮົາຕ້ອງເອົາຜ້າຄຸມ ແຕ່ມັນກໍຢູ່ບໍ່ດົນໂຕນະ. ມັນຫ້າວມັນຫຍັງນະ ມັນກໍຮົ່ວແຫຼະ ມັນກໍຊອດງ່າຍເນາະ. ແຕ່ວ່າມື້ນີ້ທາງບ່າວຈັນຢາກມາແຈ້ງທາງ ນັ້ນແຫຼະ ຄຳວ່າບໍ່ມີວຽກບໍ່ມີຫຍັງເຮັດຫັ້ນນະເນາະ. ແມ່ເພິ່ນວ່າຢາກໃຫ້ຊຸມເຈົ້ານັ້ນຂຸດຄອງ ເພິ່ນຊິຈ້າງວ່າຊັ້ນ. ດຽວຊິບອກ ມາພີ້ ມາພີ້. ດຽວຊິບອກແບບຂຸດໃຫ້ເນາະ ໃຫ້ພໍ່ເຈົ້າຂຸດມື້ເລັກມື້ນ້ອຍກໍໄດ້ ບໍ່ໄດ້ພ້າວຫັ້ນນະ. ແຕ່ວ່າໂຕນີ້ນັ້ນເຮົາຊື້ນັ້ນມາແລ້ວເດີ ເຮົາສັ່ງເພິ່ນແລ້ວ ມື້ອື່ນເພິ່ນຊິມາສົ່ງ ສັ່ງດິນບລັອກ ໃຫ້ພໍ່ເຈົ້າກໍ່ແລ້ວກໍສາບນະ. ນີ້ແຫຼະ ເອົາຂຶ້ນມາກໍປະມານພຽງນີ້ກໍໄດ້ ບໍ່ກໍ່ຮອດນີ້ກໍໄດ້ ປະມານສາມກ້ອນນະ. ເດ້ ມາແລ້ວແມ່ນບໍ່? ບໍ່ແມ່ນ ແມ່ນ ເອີຍ ບໍ່ແມ່ນ ຄືເພິ່ນບອກວ່າມື້ອື່ນພຸ້ນ. ບໍ່ແມ່ນມື້ນີ້ຕະເບິ່ງ ແມ່ນມາສົ່ງບ່າວຈັນບໍ່? ອໍ ໂຕ ຫີນຄວັນກຸ້ມຢູ່. ເບິ່ງກັນເດີພີ່ນ້ອງເອີຍ ຢ້ານບໍ່ແມ່ນດອກ 200 ໜຶ່ງບ່າວຈັນສັ່ງ. ໂອ້ ບໍ່ແມ່ນ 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 ອັນນີ້ມັນຫຼາຍ. ນີ້ແຫຼະເອື້ອຍເອີຍ ສັ່ງດິນບລັອກມາແລ້ວ ໃຫ້ອັນອ້າຍໂມກໍ່ຕາມຂ້າງມັນນີ້ ເພິ່ນຊິກໍ່ເປັນບໍ່ເນາະ? ລາວວ່າລາວເຮັດເປັນຢູ່. ເພິ່ນບໍ່ມີເຄື່ອງ. ຫາ ບໍ່ມີອັນອຸປະກອນມັນນະບໍ່? ໂດຍ. ບໍ່ມີກະດຽວ ມັນບໍ່ຍາກດອກ ມີຄຸເນາະ ຄຸກັບອັນອີ່ຫຍັງ ຕະກຽງມັນນະ ກຽງມັນນະ ກໍບໍ່ແພງດອກອັນນັ້ນນະ ພີ່ນ້ອງເອີຍ. ໃຫ້ເພິ່ນກໍ່ ແລ້ວກໍໃຫ້ເພິ່ນເທພື້ນສາບມັນແຫຼະ ພໍບໍ່ໃຫ້ນ້ຳມັນຮົ່ວໄປທາງອື່ນນະ. ເພິ່ນຊິເຂົ້າມານີ້ບໍ່? ຢ້ານບໍ່ແມ່ນຈັກດອກ. ເຮັດປູນກໍບໍ່ແມ່ນນະ. ເບິ່ງຢູ່ຫັ້ນ 200 ຈັ່ງໃດ ອັນນີ້ມັນຄົງຊິກວ່າແທ້ 200. ໂອ້ ບໍ່ແມ່ນ. ມາສົ່ງໃຜເນາະເຈົ້າ? ໂອ້ ສົ່ງໃຫ້ບໍ່? ບໍ່ແມ່ນເຈົ້າ ບໍ່ແມ່ນ. ສົ່ງໃຫ້ບ່າວຈັນ ບ່າວລີບໍ່? ອັນອີ່ຫຍັງເກາະ ພຸ້ນບໍ່ ລຸງລີນີ້ ຕົງໄປອີກບໍ່? ບໍ່ແມ່ນເດີເຈົ້າເດີ. ອັນນີ້ 200 ໜຶ່ງ ບ່າວຈັນສັ່ງ 200 ໜຶ່ງ ອັນນີ້ຫຼາຍ ຂ້ອຍສັ່ງ 200 ໜຶ່ງ. ປູນຫ້າສອບ ໂອ້ຍ ອັນນີ້ມັນເຮັດເຮືອນເປັນດັງພຸ້ນເດ້ພີ່ນ້ອງເອີຍເນາະ. ອັນຂອງລຸງລີຫວາ ພຸ້ນແຫຼະເນາະ. ຕົງໄປອີກ ອ້າຍເອີຍ ລ້ຽວຊ້າຍເຂົ້າໄປເລີຍ. ເອົາ ມີແຕ່ບອກເພິ່ນໃຫ້ເຮັດອັນນີ້ແຫຼະເອື້ອຍເອີຍເນາະ. ຖ້າວ່າເພິ່ນບໍ່ມີວຽກນະ ມີແຕ່ພະຍາຍາມເຮັດໂຕນີ້ໃຫ້ມັນແລ້ວ. ແຕ່ແມ່ເພິ່ນວ່າຊິເບິ່ງເລື່ອງໂຕນ້ຳນີ້ ເອົາເປັ່ງໃສ່ໃຫ້ວ່າຊັ້ນນະ ໃສ່ໂຊລາເຊວເອົາເນາະ. ຖ້າວ່າເພິ່ນວ່າງວຽກວ່າງຫຍັງຫັ້ນນະ ຜິດເຮືອນ. ບໍ່ໄດ້ຜິດແລ້ວ ເພິ່ນຂົນສົ່ງບອກວ່າ ອັນເພິ່ນເອີ້ນເຂົາ ເອີ້ນຄວັກເພິ່ນເຂົ້າມາເດ້. ນີ້ເດ້ ອັນນີ້ກະຍັງຢູ່ ມີຫຼາຍຢູ່ ກ້ອນດິນບລັອກຍັງເຫຼືອຢູ່ ຕອນນັ້ນສັ່ງມາພີ່ນ້ອງເອີຍ. ທາງເຈົ້າຂອງເກົ່າເພິ່ນນະ ອັນນີ້ກະຂຸດນີ້ບໍ່? ຂຸດນີ້ເພິ່ນຢາກໃຫ້ຂຸດແບບນີ້ນີ້ ຄວາມກວ້າງນີ້ປະມານແມັດໜຶ່ງ ເລິກກໍປະມານພຽງນີ້. ຂຸດນີ້ແຫຼະ ຂຸດຈຽດມານີ້ ເຮັດໂຄ້ງຊີ້ນະ ຈຽດ ເຮັດເລີຍບໍ່? ໂຄ້ງໄປແບບນັ້ນນະເອື້ອຍ ເຮົາຈັກຢູ່ບໍ່? ນີ້ໆໆ ມັນ ຮູບມັນຊິແບບນີ້ ຂຽນ ຊິກັບໄປກັບມາຊີ້ແລ້ວ. ຊີ້ແລ້ວນີ້ ແຕ່ຊີ້ ຊີ້ແລ້ວ ເຮັດ ແຕ່ບໍ່ໄດ້ໃຫ້ສຸດ ບໍ່ໃຫ້ສຸດຄັນພຸ້ນ ໃຫ້ມາຮອດປະມານນີ້ແຫຼະພໍຊີ້ນະ. ເຮັດຫຼົບໄປຫຼົບມາ ກ້ຽວ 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 ກ້ຽວໄປພຸ້ນລະ ຈົນຮອດກອງຫີນພຸ້ນລະ. ດຽວເພິ່ນຊິ ອັນແມ່ເພິ່ນຊິຈ້າງວ່າຊັ້ນເນາະ. ເພາະວ່າຊຸມເຈົ້າ ຢ້ານຊຸມເຈົ້າບໍ່ມີວຽກເຮັດແຫຼະ ແມ່ເພິ່ນຊິຈ້າງໃຫ້ຊຸມເຈົ້າຂຸດ. ຄວາມກວ້າງນັ້ນແມັດໜຶ່ງ ເລິກກະປະມານພຽງຫວ່າງຂາ ບໍ່ໃຫ້ເລິກປານໃດນະ. ເລິກພຽງນີ້ ແມ່ນ ເລິກປະມານ 80 ເຊັນເນາະ. ພາກັນຂຸດຕອນເຊົ້າຕອນແລງ ໃຫ້ມັນເຮັດ ຄ່ອຍເຮັດໄປຫັ້ນນະ. ດຽວເພິ່ນຊິ ບໍ່ມີວຽກ ນີ້ແຫຼະ ກັບເລີ່ມແຕ່ໂມງນີ້ແຫຼະ ເລີ່ມກະ ນີ້ ນີ້ ແລ້ວກະກ້ຽວ ກ້ຽວ ກ້ຽວ ກ້ຽວໄປພຸ້ນເລີຍ ຮອດພຸ້ນລະ ຮອດກອງຊາຍພຸ້ນແຫຼະ. ແມ່ນ ນີ້ ເຮັດແບບນີ້ ລັກສະນະແບບນີ້ແຫຼະ. ແຕ່ວ່າບໍ່ໄດ້ໃຫ້ຮອດພີ້ ມາຮອດນີ້ກະກ້ຽວ ແລ້ວກະມາຮອດນີ້ກະກ້ຽວ ໃຫ້ເພິ່ນ ໃຫ້ປູກອີ່ຫຍັງກະໄດ້ນະ ຢູ່ພີ້ກະ ແລ້ວ ຕັກນ້ຳໃນບໍ່ໃສ່ນຳ ແລ້ວກະນ້ຳລົດ ແລ້ວກະເປີດນ້ຳໃສ່ ນີ້ແຫຼະ. ອັນນີ້ກະບໍ່ໄດ້ໃຫ້ວ່າໃກ້ກັນດອກ ອັນວ່າອັນ ໃຫ້ສົມມຸດແບບນີ້ຊື່ໆ ຈວດມາແລ້ວກະຫ່າງກັນແດ່ ພໍເພິ່ນປູກໃສ່ຮ່ອງໄດ້ຫັ້ນນະເນາະ ຕົ້ນໝາກຫຸ່ງບາງຫຍັງໃສ່. ແມ່ເພິ່ນວ່າຊິໃຫ້ປູກ ປູກກະຊຸມເຈົ້າຫັ້ນແຫຼະ ກິນກະ ແຕ່ເພິ່ນກະຊິຈ້າງຫັ້ນນະເນາະ ພໍຊຸມເຈົ້າມີວຽກເຮັດ ປູກໃຫ້ຊຸມເຈົ້າຫັ້ນແຫຼະ. ເວລາຂຸດຄອງຂຸດຫຍັງໄດ້ ເພິ່ນກໍຊິໃສ່ນ້ຳອັນນີ້ໃຫ້ຫັ້ນນະ ຢ້ານ ຢູ່ນີ້ກໍເວົ້າ ກໍຢ້ານວ່າມື້ນັ້ນວ່າ ກໍຢ້ານວ່າໃຫ້ຂຸດໄດ້ວ່າຂຸດແບບນີ້ວ່າ ພໍ່ກໍໂອ້ຍ ຄືບໍ່ເຂົ້າໃຈເດ້. ຄຳນັ້ນກໍໂທຫາເດີ ຄັນບໍ່ເຂົ້າໃຈເດີໂທຫາ. ຂຸດກໍບໍ່ກ້າເອົາເງິນແລ້ວ ຂຸດຊື້ແລ້ວເພິ່ນເວົ້າ. ບໍ່ ແມ່ເພິ່ນຊິຈ້າງຢູ່ ແມ່ເພິ່ນຊິເອົາໃຫ້ຢູ່ດອກ ເພາະວ່າຢ້ານຊຸມເຈົ້າຂາດລາຍໄດ້ໄປທາງອື່ນຫັ້ນນະເນາະ. ແຕ່ວ່າໂຕນີ້ກໍໃຫ້ເຈົ້າເຮັດເອງ ສາບໃຫ້ເຮັດອ່າງນ້ຳຫັ້ນແຫຼະ ເຮັດແບບໂຕນັ້ນແຫຼະ. ແຕ່ວ່າບໍ່ໃຫ້ເອົາຂຶ້ນວິດ ກໍ່ຮອດນີ້ກໍພໍ ແລ້ວເພິ່ນກໍຊິເປັ່ງນ້ຳເຂົ້າໄດ້ໃຫ້ເຈົ້າປ່ອຍປາດຸກ ລ້ຽງປາຢູ່ນີ້ກິນນະ ບໍ່ຕ້ອງໄປຊື້ທາງອື່ນນະ. ກໍຄືຊິປະມານນັ້ນແຫຼະເນາະ. ໂດຍ ດຽວຈັ່ງລອງເບິ່ງ ລອງເບິ່ງ ຖ້າວ່າຜູ້ໃດອ້າຍເພິ່ນແລ້ວວຽກແລ້ວງານພຸ້ນແຫຼະເນາະ ຄ່ອຍເຮັດໄປຫັ້ນນະ ແບບວ່າບໍ່ໄດ້ພ້າວໄດ້ຫຍັງຫັ້ນນະ ແບບຊຸມເຈົ້າວ່າງເຈົ້າຫຍັງກະພາກັນເຮັດຫັ້ນນະເນາະ. ເນາະ ໝ່ອງຈຸນ້ຳຈຸຟືນຈຸໄຟຢູ່ພີ້ເນາະ. ມີໝູມີໝາໄດ້ລາວກະໄດ້ພີ່ນ້ອງເນາະ. ເຮີ້ຍ ໂຢ ເນາະ ໂຕນັ້ນຢ້ານເດ້ຂ້ອຍເນາະ. ເອົາໄປເອົາອັນຂະໜົມມາຝາກຫຳນ້ອຍເພິ່ນກ່ອນພີ່ນ້ອງເອີຍ. ບໍ່ໄດ້ຊື້ຫຍັງມາຫຼາຍຊ້ຳຮອບນີ້. ເຂົ້ານ້ຳຍັງມີກິນຢູ່ບໍ່ເອື້ອຍ? ຍັງມີຢູ່ບໍ່? ເຂົ້າ ຍັງກິນກະທັງ. ເຂົ້າຍັງຊື້ໄວ້ອັນນັ້ນ. ເອົາ ອັນນີ້ເອົາໄວ້ໃຫ້ເຈົ້າກັບໝໍຫຳນ້ອຍເດີ ໄວ້ກິນເດີ. ໂອ້ຍ ພີ່ນ້ອງເອີຍ ດຽວຊິເອົາເງິນໄວ້ໃຫ້ພໍໄດ້ຊື້ປາແດກແປ້ງນົວເດີເອື້ອຍເດີ. ຊື້ມາ ມາຮອບນີ້ກໍແລ່ນມາເລີຍ ບໍ່ໄດ້ຊື້ຫຍັງມາຕ້ອນເພິ່ນພີ່ນ້ອງເອີຍເນາະ. ຮອບໜ້າຮອບໃນພຸ້ນແຫຼະ. ປາກເປັນຫຍັງເນາະ? ປາກແຕກບໍ່? ປາກແບບຮ້ອນໃນນະ ອາດຊິເປັນຮ້ອນໃນແຫຼະ ລາວກິນນ້ຳບໍ່ຫຼາຍແຕ່ເບິ່ງ. ເອົາເອື້ອຍ ອັນນີ້ເອົາໄວ້ຊື້ປາແດກແປ້ງນົວກິນເດີເນາະ. ເອົາໄວ້ຊ່ອຍເຈົ້າອີກແຮງໜຶ່ງເນາະ. ແລະ ອັນຖ້າບໍ່ເຂົ້າໃຈກະໃຫ້ໂທຫາເດີ ອັນໝ່ອງຂຸດໝ່ອງຫຍັງຫັ້ນນະ ໃຫ້ອ້າຍເພິ່ນຄ່ອຍຂຸດໄປ. ມາແລ້ວຊິເວົ້າເພິ່ນຍັງບໍ່ເຂົ້າໃຈ ແບບໃຫ້ໂທຖາມ. ນີ້ແຫຼະ ຂີດ ກ່ຽວ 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 ແບບຄ້າຍໆກັບງູກ່ຽວໄປຫັ້ນນະ. ຄອງໃສ່ໄກ່. ຄອງໃສ່ໄກ່ເພິ່ນເອີ້ນນັ້ນເນາະ ຖ້າເປັນຝັ່ງໄທເອີ້ນ. ແຕ່ວ່າບ້ານເຮົາຄອງ ຈັກຊິແມ່ນຄອງຫຍັງ ຄອງນ້ຳເນາະ ຄອງນ້ຳ. ເຈົ້າເຮັດໂຕນີ້ກ່ອນກໍໄດ້ ເຮົາສັ່ງມາໃຫ້ແລ້ວ ມື້ອື່ນເພິ່ນຊິມາສົ່ງເດີ. ໂດຍ ດຽວຊິເອົາເບີເຈົ້າໃຫ້ເພິ່ນ ຮັບສາຍເພິ່ນແດ່ ເພິ່ນຊິຖາມທາງເຂົ້າມາສົ່ງເຈົ້າຫັ້ນນະ ມື້ອື່ນເນາະ. ເຮັດໜອງປານີ້ກ່ອນກໍໄດ້ ໃຫ້ມັນແລ້ວກ່ອນ ຈັ່ງຂຸດໂຕນັ້ນ ຄ່ອຍເປັນຄ່ອຍໄປຫັ້ນແຫຼະ ຕ່າງມີວຽກເຮັດນຳເນາະ. ເອົາ ຢ່າພາກັນດື້ເດີ ສຳຄັນເດີເນາະ ພາກັນຢູ່ເບິ່ງແມ່ເດີ. ພໍ່ບໍ່ຢູ່ກະແມ່ເບິ່ງແມ່ເດີ ຊຸມເຈົ້າເດີ ກາງຄ່ຳກາງຄືນເນາະ. ບໍ່ໄດ້ມີຫຍັງບໍ່ເອື້ອຍ ກາງຄ່ຳກາງຄືນ ບໍ່ໄດ້ມີຜູ້ໃດມາກົກມາກວນບໍ່? ບໍ່ມີ. ສະໝ້ອຍເນາະ ຢູ່ດີມີແຮງຢູ່ເນາະ. ຢ້ານວ່າມີຂີ້ໝ້າຂີ້ກາວມາເຄາະປຸກໆເປັກໆໃສ່ນະ. ບໍ່ໄດ້ມີ ບໍ່ຢູ່ ເນາະ ປົກກະຕິເນາະ ປົກກະຕິບ້ານເມືອງເຮົາເນາະ. ເອົາ ພີ່ນ້ອງເອີຍ ເປັນຜີເປັນສາງນາງໄມ້ກໍບໍ່ເນາະ. ເອົາ ຊະ ໂອເຄຊະ ພີ່ນ້ອງເອີຍເນາະ ຄັນບໍ່ໄດ້ເປັນຫຍັງແລ້ວກໍມື້ໜ້າມື້ໃນຊິມາອັບເດດເບິ່ງໃໝ່. ມື້ນີ້ກໍຊິຂໍຕົວລ່ຳລາກ່ອນເນາະ ພໍ້ກັນໃໝ່ເດີເອື້ອຍເດີ. ຂອບໃຈຫຼາຍໆເນາະ ພີ່ນ້ອງເນາະ ມື້ໜ້າຊິມາໃໝ່. ເງິນຂອງແມ່ເພິ່ນນັ້ນແຫຼະເນາະ ແບ່ງໃຫ້ໄວ້ຊື້ອັນນັ້ນເດີ ໄວ້ຊື້ກິນ ຊື້ປາແດກແປ້ງນົວຫັ້ນແຫຼະເນາະ. ຂອບບຸນຂອບຄຸນແມ່ເດີ ແມ່ກໍຝາກເງິນ ຝາກຊື້ເຂົ້າໜົມ ຊື້ອັນນັ້ນຊື້ ແມ່ບໍ່ປະບໍ່ຖິ້ມ ຂອບບຸນຂອບຄຸນແມ່. ໂດຍ. ສຸຂະພາບແຂງແຮງເດີ. ໂດຍ. ແມ່ຝາກໃຫ້ສ່ຳໃດ ເບິ່ງສ່ຳໃດກໍຂໍໃຫ້ໄດ້ກັບຄືນແມ່ຮ້ອຍເທົ່າພັນເທົ່າເດີ. ໂດຍ ສາທຸເນາະ. ເອົາ ຂອບມຸກຂອບໃຈແມ່ເພິ່ນຫຼາຍໆ ແມ່ເພິ່ນກໍຍັງບໍ່ໄດ້ປະໄດ້ຖິ້ມ ພີ່ນ້ອງເອີຍເນາະ. ເພາະວ່າແມ່ເພິ່ນຕອນນີ້ກໍຍັງເຮັດຊ່ອຍນ້ອງພິການເພິ່ນຢູ່ ແລ້ວກໍເພິ່ນກໍຍັງຊິມາເບິ່ງແຍງຊ່ອຍເຈົ້າຢູ່ ເລື່ອງຮົ້ວນີ້ເນາະ ສັ່ງມາໃຫ້ ໄລ່ເບິ່ງແລ້ວຊິໃຫ້ຝັງສຸດໂຕຂອງແມ່ເພິ່ນເລີຍ ໃຫ້ກວມກັນເລີຍນະ ເປັນແຜ່ນດິນດຽວກັນເລີຍ. ປະມານ 50 ຕົ້ນນະ ກຳລັງສັ່ງຢູ່. ອັນບໍ່ຈັນ ອັນໃນບ້ານເພິ່ນໄດ້ມື້ນະ ໝູ່ໄປຖາມວ່າຊິໃຫ້ ອັນແບບເພິ່ນວ່າໃຫ້ເຮັດອັນນັ້ນ ຜີຈຳອັນໃດ ຜີບ້ານ. ອໍ ເພິ່ນບໍ່ໃຫ້ເຮັດເດ້. ເພິ່ນບໍ່ໃຫ້ເຮັດແລ້ວ. ເພິ່ນບໍ່ໃຫ້ເຮັດ. ວ່າຟັງເບິ່ງ ເພິ່ນຍັງຟັງເບິ່ງຢູ່. ອັນວ່າຟັງເບິ່ງໂຕອັນທີ່ວ່າ ເອົາຈ້ຳໄກ່ກິນຮີດກິນຫຍັງຫັ້ນບໍ່? ໂດຍ. ຊິບໍ່ເປັນຫຍັງດອກອັນນັ້ນນະເນາະ ຢູ່ໄປໂລດ. ດຽວເຮົາຊິລົມນຳເພິ່ນໃໝ່ອີກຢູ່ ເພາະວ່າເພິ່ນຊິລົງມາປີໜຶ່ງຫັ້ນນະ ອັນໂຕເຮັດໃບສຳມະໂນນະເນາະ ປີໜຶ່ງລົງມາເທື່ອໜຶ່ງ. ດຽວຊິ ມື້ນັ້ນແຫຼະ ໃນບ້ານມາຖາມວ່າ ມີບໍ່ເງິນ ເພິ່ນວ່າ ເອົາ 200,000 ວ່າ ຂ້ອຍຊິຜ່ານໃນເມືອງ ເພິ່ນວ່າຊິຊື້ຫຍັງ ໝູ່ກໍຈັກ ຂ້ອຍຍັງບໍ່ໄດ້ຖາມອາຈານ. ຄືຊິແພງແທ້ວ່າຊື້ 200,000 ບໍ່? ໂອ້ ໂດຍ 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 ໂດຍ. ເອົາ ດຽວເຮົາ ອັນ ເພິ່ນມາລອບໜ້າ ເອົາຈ່າຍໃຫ້ເພິ່ນນີ້ເດີຊະເດີ. 200,000 ບໍ່? ເພິ່ນເວົ້ານະ ຖາມ 200,000 ວ່າຈະຊື້ໃບຫຍັງ ໃບຜ່ານເມືອງວ່າ. ເອົາ ແມ່ນແລ້ວ ມັນຕ້ອງມີໃບແຈ້ງຄົນມາເດ້ເນາະ. ມັນກໍແມ່ນຄວາມລາວແຫຼະເນາະ. ໝູ່ເພິ່ນຍັງງົງວ່າ ໃບຜ່ານ ໃບຂຽນ ໃບລ້າງ ໃບຫຍັງມັນນັ້ນແຫຼະ ເພິ່ນຂຽນ ເພິ່ນຊິຈ້ຳຕາ ແລ້ວກໍເອົາຮັບຮອງເອົາຊຸມເຈົ້າມາຫັ້ນນະເນາະ. ເອົານີ້ຮັບໄວ້ອີກກໍໄດ້ເນາະ ເປັນເງິນແມ່ເພິ່ນນັ້ນແຫຼະເດີ. ເອົາ ມື້ໜ້າມື້ໃນດຽວຊິໂທຖາມເພິ່ນໃໝ່ໃຫ້ອີກເນາະ. ດຽວແນວໃດບໍ່ເຂົ້າໃຈເລື່ອງສຳມະໂນຄົງສຳມະໂນຄົວ ແລະ ດຽວຊິລົມເພິ່ນເອງດອກ. ລູກຊາຍຂ້ອຍ ແມ່ເຮັດແນວໃດ ແມ່ກໍຊິໂຮມເງິນ ຢາກໄດ້ສຳມະໂນຄົວ ເພິ່ນຕ້ອງການສຳມະໂນຄົວ ແບບເຮັດວຽກແລ້ວມັນຍາກວ່າ ຢາກເຮັດເລັກ ເຮົາບໍ່ມີ ເຮົາບໍ່ມີ ຊິແນ່ ເພິ່ນວ່າຢາກດາວລົດແນ່ ຢາກໄດ້ລົດວ່າ. ລາວເຮັດງານຢູ່ວຽງພຸ້ນ ອັນບໍ່ ນ້ອງບຸນທະວີ ບຸນອັນນັ້ນເພິ່ນ ເມືອງລ່ອງແຈ້ງພຸ້ນໃດ. ອໍ ຄືວ່າມັນຍາກ ແບບຢາກໂອນເງິນໃຫ້ແມ່ ແບບບໍ່ມີ ມັນບໍ່ມີບັນຊີເນາະ ນ້ອງເພິ່ນຊິເປີດບັນຊີກໍບໍ່ມີອັນໃບສຳມະໂນຄົວ. ວ່າຊິອອກນອກໂພດ ເພື່ອທາງໃຫຍ່ກໍ ທາງໃຫຍ່ກໍເປັນຊົ່ວໂມງເພິ່ນວ່າ. ເພິ່ນວ່າ ເອົາ ຈັ່ງໃດດຽວຊິປະສານໃຫ້ໃໝ່ອີກໂຕນັ້ນເນາະ. ດຽວຊິຖາມທາງນາຍບ້ານເພິ່ນວ່າມັນຈຳເປັນ ເຈົ້າໄປຖາມແດ່ກໍໄດ້ ເຮັດສຳມະໂນນຳເພິ່ນ ມັນຊິເບິດເທົ່າໃດ ແລ່ນເຮັດສຳມະໂນມາຫຍັງຫັ້ນນະ. ໃຫ້ຖາມເບິ່ງເພິ່ນ ມັນເບິດເທົ່າໃດແລ້ວຈັ່ງໂທບອກເຮົາເດີ. ແລ້ວເອົາໂຕນັ້ນກ່ອນກໍໄດ້ເນາະ ເພາະມາຢູ່ຍັງບໍ່ໄດ້ມີຫຍັງເລີຍເດ້ ພີ່ນ້ອງເອີຍ. ເອົາໂຕສຳມະໂນກ່ອນກໍໄດ້. ໃນບ້ານເຮັດໃບຢັ້ງຢືນມາ ໃນບ້ານເບິ່ງ ເພິ່ນວ່າບໍ່ຖືກວ່າ. ໃຫ້ເຊັນໝົດແຕ່ລະຄົນວ່າ ອັນນີ້ບັດເຊັນແຕ່ຊື່ພໍ່ເພິ່ນວ່າ. ຍັງບໍ່ຖືກ. ເອົາ ໂອເຄ ດຽວຈັ່ງໃດກໍຈັ່ງວ່າກັນໃໝ່ຊະເນາະ ພີ່ນ້ອງ. ເມືອປະກ່ອນບາດນີ້ເດີ ເດີ ສະບາຍດີເນາະ. ປອດໄພເດີ. ໂດຍ ດີໃຈນຳເນາະ ພີ່ນ້ອງເນາະ. ເອົາ ຢູ່ໄດ້ກໍດີໃຈແລ້ວ ບໍ່ມີຫຍັງມາຂ້ອງມາຄາ. ເອົາ ມີແຕ່ສ້າງແຕ່ສາໄປບາດນີ້ ພີ່ນ້ອງເອີຍເນາະ. ໄປ ມື້ນີ້ໄປແລ້ວ.